ສາທາລະນະລັດສັງຄົມນິຍົມຫວຽດນາມ ເປັນເຈົ້າຍຸດທະສາດໃນສັງກັດໃໝ່. ຈຸດທີ່ພົ້ນເດັ່ນກວ່າໝູ່ໃນຫົວຂໍ້ຂອງກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ແມ່ນນ້ຳໃຈເປັນເຈົ້າຍຸດທະສາດ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ມີຄວາມເຊື່ອໝັ້ນກ້າວຂຶ້ນຢ່າງແຂງແຮງໃນສັງກັດໃໝ່ຂອງຊາດ, ເຊິ່ງນີ້ບໍ່ພຽງແຕ່ເປັນເນື້ອໃນທຳອິດທີ່ພັກຄອມມູນິດຫວຽດນາມນຳເຂົ້າເປັນບັນຫາສຳຄັນຂອງກອງປະຊຸມ, ແຕ່ຍັງເປັນແນວທາງທີ່ສຳຄັນເພື່ອພັດທະນາປະເທດຊາດ ທ່າມກາງສະພາບໂລກມີການປ່ຽນແປງຢ່າງເລິກເຊິ່ງ ແລະ ໄວວາ. ມີບັນດາຜູ້ຊ່ຽວຊານກ່າວວ່າ ການເປັນເຈົ້າຕົນເອງດ້ານຍຸດທະສາດ ເປັນບາດກ້າວຍົກລະດັບຈິນຕະນາການທີ່ຈຳເປັນຢ່າງເດັດຂາດ, ການພັດທະນາທີ່ສູງຂຶ້ນກວ່າເກົ່າ ຈາກພື້ນຖານເອກະລາດເຈົ້າມູນເຊື້ອ, ແນໃສ່ປະຕິບັດຕໍ່ຄວາມມຸ່ງມາດປາດຖະໜາ ພັດທະນາປະເທດຊາດຢ່າງໝັ້ນຄົງໃນສັງກັດໃໝ່. ທ່ານ ຫວຽນ ມິງກວາງ ຮອງປະທານສະມາຄົມສາມັກຄີຫວຽດນາມ ສາທາລະນະລັດປະຊາຊົນຈີນ ກ່າວວ່າ ການເປັນເຈົ້າຕົນເອງດ້ານຍຸດທະສາດ ແມ່ນການຍົກສູງເອກະລາດຂຶ້ນສູ່ລະດັບໃໝ່. ຖ້າໃນເມື່ອກ່ອນ ພວກເຮົາຕ້ອງການເພື່ອນຝູງບັນດາປະເທດອ້າຍນ້ອງ ແລ້ວຫັນມາເປັນເອກະລາດ ເປັນຕົ້ນແມ່ນພື້ນຖານຂອງການຮັກສາສິດອຳນາດ, ບໍ່ເລືອກຝ່າຍ, ຈຶ່ງເຮັດໃຫ້ເປັນເຈົ້າຕົນເອງດ້ານຍຸດທະສາດ, ເປັນທ່າແຮງ, ເປັນເຈົ້າໃນການກໍ່ສ້າງ ແລະ ຊອກຫາທິດທາງດ້ວຍຕົນເອງ. ຕໍ່ກັບຂົງເຂດເສດຖະກິດພາຍຫຼັງ 40 ປີທີ່ມີການປ່ຽນແປງໃໝ່, ພວກເຮົາໄດ້ມີກຳລັງບົ່ມຊ້ອນ ແລະ ມີບົດບາດທີ່ໝັ້ນຄົງກວ່າເກົ່າ, ເຊິ່ງນີ້ເປັນພື້ນຖານເພື່ອສ້າງທ່າແຮງໃຫ້ແກ່ການເປັນເຈົ້າຕົນເອງທາງດ້ານຍຸດທະສາດເສດຖະກິດ. ທ່ານ ຫວຽງ ດຶກກຽນ ອະດີດປະທານຄະນະກຳມະການເສດຖະກິດກ່າວວ່າ, ການຫັນປ່ຽນເປີດທາງຂະຫຍາຍຕົວ ຈະເຮັດໃຫ້ພວກເຮົາເປັນເຈົ້າຕົນເອງດ້ານທິດທາງໃໝ່, ເຊິ່ງເປັນທິດທາງພັດທະນາເສດຖະກິດ, ຫັນປ່ຽນແທນໃຫ້ແກ່ການພັດທະນາຕາມທິດທາງທີ່ກວ້າງ. ເຖິງວ່າພວກເຮົາຍັງມີພື້ນທີ່ກວ້າງຂວາງ, ພວກເຮົາຈະຕັ້ງໜ້າໃນການເປັນເຈົ້າຕົນເອງທາງດ້ານຍຸດທະສາດ ດ້ວຍວິທີວິທະຍາສາດເຕັກໂນໂລຊີ, ເຊິ່ງນີ້ກໍເປັນວິທີໜຶ່ງນຳທາງໃຫ້ແກ່ການພັດທະນາເສດຖະກິດຕາມທິດທາງເສດຖະກິດດິຈິຕອນທີ່ພວກເຮົາກຳລັງປະຕິບັດຢູ່ ແລະ ເວລານີ້ກໍເປັນເວລາທີ່ຄວາມຊັກຊວນບັນດາວິສາຫະກິດ ແລະ ປະຊາຊົນເຂົ້າຮ່ວມເສດຖະກິດດິຈິຕອນນີ້. ທ່ານ ວູ ກວກຮຸຍ ຫົວໜ້າສູນກາງປະດິດສ້າງໃໝ່ ກ່າວວ່າ ການເປັນເຈົ້າຍຸດທະສາດຈະເປັນການສົມທົບລະຫວ່າງຄວາມແຮງພາຍໃນ ແລະ ຄວາມແຮງພາຍນອກ, ເຂັ້ມແຂງດ້ວຍຕົນເອງ, ມີຄວາມເຊື່ອໝັ້ນກັບການເຊື່ອມຕົວເອງເຂົ້າກັບສາກົນຢ່າງກວ້າງຂວາງ. ສາທາລະນະລັດສັງຄົມນິຍົມຫວຽດນາມຈະບໍ່ພຽງແຕ່ມີຄວາມໝັ້ນຄົງຕໍ່ໜ້າຄວາມທ້າທາຍເທົ່ານັ້ນ, ແຕ່ຍັງຈະເປັນການດຶງເອົາໂອກາດອັນດີຂອງເວທີໂລກເຂົ້າມາຕື່ມອີກ.